ໂຫຼ ເຈົ້າ ສະບາຍດີ. ອັນນີ້ຄືເໝືອງທອງຄຳ. ໜອງນີ້ເຂົາເຈົ້າຂຸດເອົາແລ້ວເດ້ທ່ານຜູ້ຊົມ. ອໍ ມັນເລິກແທ້ ເປັນຕາຢ້ານແທ້. ເຈົ້າສູບນ້ຳອອກຈັ່ງໃດ? ໂອ້ ມັນເປັນຄວັນໆນະ ເປັນເໝືອງທອງເດີທຸກຄົນເດີ. ສູບມາກໍໄດ້ສ່ຳນີ້ແຫຼະ. ໂອ້ ຕາ ເໝືອງທອງຄຳເຊໂປນ. ໂອ້ ໝ່ອງຄວັນຕວດໆ ແມ່ນແຫຼະ. ມັນແດດລົງແລ້ວ ມັນບໍ່ຢາກແຈ້ງປານໃດທ່ານຜູ້ຊົມ ມັນບໍ່ຊັດເຈນປານໃດເນາະ ວ່າກັນເດີ. ຢູ່ຂວາມືນີ້ເປັນປ່າຊ້າ ປ່າຊ້າຂອງຊາວເມືອງວິລະບູລີ ຫຼືປ່າຊ້າຂອງບ້ານອັນນີ້ແຫຼະ ບ້ານໃກ້ໆ ແຖວຊຸມຊົນໃກ້ໆ. ເຈົ້າບໍ່ໃຫ້ເຕະຕ້ອງເດ້ປ່າຊ້ານະ ຊິມີຄຳເທົ່າໃດເຂົາເຈົ້າກໍບໍ່ໃຫ້ເຕະຕ້ອງ ຕ້ອງໄດ້ຮັບອະນຸຍາດຈາກພໍ່ບ້ານ ຫຼືວ່າຊາວບ້ານຊຸມຊົນຊະກ່ອນ ເພາະວ່າຖ້າໄປເກີດຫຍັງຂຶ້ນ ເຈົ້າຕ້ອງຮັບຜິດຊອບຫັ້ນນະ ເຂົາວ່າ. ຂຸດລົງໄປກວ່າຊິໄດ້ພໍ້ແຮ່ທອງຄຳຢູ່ໃຕ້ດິນ ຄວາມເລິກພີ່ນ້ອງ ຄວາມເລິກ ທຳມະດາເດີທຸກຄົນ ແນ່ນອນຂະໜາດເລີຍ. ໄປ ໂອເຄ ໄປເລີຍ ໂບດຫາຍບາຍໂບນ ໂບນແຊ ໂບນແຊ ໄປໝົດເລີຍ. ຮັລໂຫຼ ຮັລໂຫຼ ຕື່ນ ຕື່ນ ໄປ ໄປ. ມາປ່ຽນຢາງລົດ ກໍເລີຍມາແວະເອົາເລີຍ. ເຮັດຫຍັງນະ? ຮະ ເຮັດຫຍັງນະ? ຮະ ເຮັດຫຍັງ? ຮະ ເຮັດຫຍັງນະ? ໄປເຊວ ໄປ ເຮັດຫຍັງ? ບໍ່ຮ້ອນບໍ່? ໂອ້ ໂທ້ ໄອ້ນ້ອງ ບໍ່ຮ້ອນບໍ່? ນອນຈັ່ງໃດນີ້ ພາກັນບໍ່ຮ້ອນບໍ່? ໂອ້ ໄອ້ນ້ອງເຮົາສຸດຍອດເລີຍວ່າ. ໂອເຄທຸກຄົນ ເບິ່ງສ່ຳນີ້ແຫຼະ ດຽວພົບກັນໃໝ່ຄລິບໜ້າເດີ. ອັນນີ້ຄືພູເໝືອງທອງຄຳເຊໂປນ. ໂອເຄ ໂອເຄ ບາຍບາຍ.